ເຮົາກໍບໍ່ໄດ້ເປັນປະຫວັດສາດທີ່ວ່າມາຝຶກອົບຮົມທົ່ວເມືອງເນາະ, ກໍມີແຕ່ໂຄງການຂອງ ສຫ ຄວາມຫວັງ ຈຳນວນທີ່ແຕ່ລະບ້ານທີ່ໄດ້ເພິ່ນຮັບຜິດຊອບຂອງໂຄງການນັ້ນ ຈຳເປັນມື້ນີ້ເພິ່ນກໍໄດ້ຕົກລົງເຫັນດີ ເອົາແຕ່ລະຄູອາຈານສອນ ປ.3 ທົ່ວເມືອງມາຝຶກອົບຮົມຄັ້ງນີ້ ຂ້າພະເຈົ້າກໍຮູ້ສຶກດີໃຈຫຼາຍ. ການຝຶກອົບຮົມຄັ້ງນີ້ ພາສາອັງກິດນີ້ແມ່ນເຮັດໃຫ້ຄູເຮົາເນາະ ຄູເຮົາໄດ້ບົດຮຽນອັນໃໝ່, ເວົ້າລວມແລ້ວໄດ້ບົດຮຽນອັນໃໝ່ ເພາະວ່າດຽວນີ້ປະເທດຊາດຂອງເຮົາກຳລັງພັດທະນາ ແລະ ນຳໃຊ້ເຕັກໂນໂລຢີ. ຄັນຖ້າວ່າພວກເຮົາບໍ່ຮູ້ພາສາອັງກິດເນາະ ມັນກໍຈະຫຍຸ້ງຍາກ. ຂ້າພະເຈົ້າຄິດວ່າ ການນຳພວກເຮົາຫັ້ນນະ ມານີ້ກໍຜູ້ອຳນວຍການໂຮງຮຽນກໍມີຢູ່ພື້ນຖານນະເນາະ, ຜູ້ໜຸ່ມກໍມີ ຜູ້ແກ່ກໍມີ ຜູ້ອາວຸໂສກໍມີ ກໍຫຼາຍປະສົບປະການ ຈັດສັນຢ່າງຮຽກຮ້ອງມາດັ່ງ ສ່ວນຫຼາຍກໍຜູ້ໜຸ່ມນ້ອຍຫັ້ນແຫຼະເນາະ ຢາກໃຫ້ບຸກບືນ ຜ່ານຜ່າອຸປະສັກຄວາມຫຍຸ້ງຍາກກ່ຽວກັບພາສາອັງກິດ ຄົ້ນຄວ້າຮ່ຳຮຽນ. ເພິ່ນກໍຍັງໄດ້ເວົ້າວ່າເນາະ ດຽວນີ້ນະ ຖ້າເປັນພະນັກງານການນຳ ໃດໜຶ່ງ ຕ້ອງໃຫ້ຮູ້ພາສາອັງກິດ. Sunthorn's family. ນີ້ my family ເມື່ອກີ້ນີ້ຄູໄດ້ບອກວ່າ ແປວ່າຫຍັງ? ໂອ້ຍ ລອງອ່ານພ້ອມກັນເບິ່ງ. My family. Lesson 9 ແປວ່າບົດທີ 9. Sunthorn's family ແປວ່າຫຍັງ? ຄອບຄົວຂອງສຸນທອນ. ລອງອ່ານພ້ອມກັນເບິ່ງ. Sunthorn's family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 . ແມ່ນ ແປວ່າຄອບຄົວຂອງສຸນທອນ ສຸນທອນເນາະ. ມື້ນີ້ນີ້ຂ້ອຍຈະພາພວກຫຼານໄປຮຽນຮູ້ກ່ຽວກັບຄອບຄົວຂອງສຸນທອນ. ຢູ່ໃນນີ້ພວກຫຼານເບິ່ງປຶ້ມຂອງຫຼານຢູ່ໜ້າທີ 40 ເຫັນບໍ່? ເຫັນ. ໜ້າທີ 40. ພວກຫຼານສັງເກດເບິ່ງວ່າ ຜູ້ໃດເປັນພໍ່ ຜູ້ໃດເປັນແມ່ ຜູ້ໃດເປັນລູກ ເນາະ ເດັກນ້ອຍຫັ້ນນະ ແລະ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງຊາຍ ຜູ້ໃດເປັນສຸນທອນ ຜູ້ໃດເຫັນບໍ່ຢູ່ໃນນັ້ນ? ລອງເດົາເບິ່ງວ່າ ເຮົາເດຊິຮູ້ວ່າພໍ່ສຸນທອນເປັນຜູ້ໃດ? ແມ່ນເລກທີເທົ່າໃດພໍ່ສຸນທອນນີ້? ເລກທີໜຶ່ງ. ແມ່ເດ? ເດັກນ້ອຍທີ່ພໍ່ລາວອຸ້ມຫັ້ນແມ່ນເລກທີເທົ່າໃດ? ສອງ. ສຸນທອນແມ່ນເລກສີ່. ແລ້ວກະແມ່ ຂໍໂທດ ເອື້ອຍຂອງລາວແມ່ນເລກ ຫົກ. ແລ້ວກະນ້ອງຊາຍຂອງລາວແມ່ນເລກ ຫ້າ. ນ້ອງຊາຍຂອງລາວແມ່ນເລກສອງ. ເລກຫຍັງ? ເລກຫ້າ. ເລກຫ້າ. ນ້ອງນີ້ວ່າແມ່ນເລກສອງວ່າຊັ້ນ. ນ້ອງຊາຍຂອງສຸນທອນ ນ້ອງຊາຍຂອງສຸນທອນເປັນເລກສອງ ອ້າຍເປັນເລກຫຍັງ? ອ້າຍເລກຫ້າ. ໂອເຄ. ສະນັ້ນ ພວກຫຼານຮູ້ບໍ່? ຄຳວ່າ ພາສາອັງກິດຄຳວ່າພໍ່ ຮູ້ບໍ່? ບໍ່ຮູ້ເທື່ອແມ່ນບໍ່? ແລະ ສະນັ້ນແມ່ຄູຈະມີບັດຄຳໃຫ້ພວກຫຼານເຫັນເນາະ ໃນນີ້ເນາະ. ສະນັ້ນຮຽນ ປ.3 ບາງເທື່ອເຂົາອາດຈະອ່ານພາສາລາວໄດ້ແມ່ນບໍ່ອາຈານ? ວັນນີ້ແມ່ຄູຈະຍົກຄຳສັບຄຳວ່າພໍ່ໃນພາສາອັງກິດແລ້ວ ແມ່ຄູຈະໄປພາພວກຫຼານໄປອ່ານ. ພໍ່ໃນພາສາອັງກິດເອີ້ນວ່າ Dad ແມ່ນບໍ່? ມັນມີຕົວຫຍັງແດ່ຢູ່ນີ້? Dad D D A D ອ່ານວ່າ Dad ແປວ່າພໍ່ເນາະ. ວັນນີ້ຢູ່ໜ້າເລກສອງ ເມື່ອກີ້ພວກຫຼານວ່າເດັກນ້ອຍແມ່ນບໍ່? ສະນັ້ນແມ່ຄູຈະຍົກຄຳສັບຄຳວ່າເດັກນ້ອຍ ພວກຫຼານອ່ານໄດ້ບໍ່? ບໍ່ໄດ້. ເດັກນ້ອຍໃນພາສາອັງກິດເຂົາອ່ານວ່າ Baby Baby. ລອງອ່ານພ້ອມແມ່ຄູເບິ່ງດູ. Baby ມີຕົວຫຍັງແດ່ baby ນີ້? B A Y ອ່ານວ່າ baby ນະ. ບາດນີ້ເລກຕໍ່ໄປແມ່ນເລກທີ 3 ເລກທີ 3 ນີ້ພາສາອັງກິດ ພວກຫຼານຮູ້ບໍ່? ແມ່ນີ້ເພິ່ນວ່າແນວໃດ? Mother. Mom ຄຳນີ້ວ່າ mom Mother ໄດ້ບໍ່? Mother. Mother ກໍໄດ້ mom ກໍໄດ້ ມີຄວາມໝາຍຄືກັນເນາະ. ສະນັ້ນ ນາຍຄູຈະຍົກໃຫ້ພວກຫຼານເບິ່ງວ່າຄຳສັບພາສາອັງກິດທີ່ນາຍຄູຍົກນີ້ແມ່ນ ແມ່ ແມ່ ໃນພາສາອັງກິດອ່ານວ່າ mom ເອົາລະ ເວົ້າພ້ອມນາຍຄູເບິ່ງ mom ມີຕົວຫຍັງແດ່ຢູ່ນີ້? M U M ເກັ່ງຫຼາຍ ເກັ່ງຫຼາຍ. ບາດນີ້ ເມື່ອກີ້ນີ້ຄູ ກ່ອນຈະເຂົ້າສູ່ບົດຮຽນ ນາຍຄູໄດ້ບອກວ່າເຮົາຈະໄປຮຽນກ່ຽວກັບຫົວຂໍ້ຂອງບົດທີ 9 ແມ່ນຫຍັງ? ສຸນທອນ Family ກໍຄື ຄອບຄົວ ຄອບຄົວຂອງສຸນທອນເນາະ. ສະນັ້ນນາຍຄູຈະພາພວກຫຼານອ່ານຄຳວ່າ ຄຳສັບຕົວນີ້ອ່ານໄດ້ບໍ່? ອັນນີ້ອ່ານວ່າ ສຸນທອນ. ສຸນທອນມີຫຍັງແດ່ຢູ່ນີ້? ມີຕົວຫຍັງແດ່? S O U N T E S O N E ອໍ ເກັ່ງຫຼາຍ ຫົກ ປ.3 ເຮົາ ເອົາຕົບມືຊົມເຊີຍອີກບາດໜຶ່ງ. ສຸນທອນແປວ່າຫຍັງ? ຊື່ຂອງທ້າວ ຊື່ຂອງທ້າວແຫຼະ. ເປັນສຸນທອນເນາະ. ທ້າວນັ້ນເກັ່ງຫຼາຍ ທ້າວນາຍຄູ. ບາດນີ້ຕໍ່ໄປແມ່ນເລກທີ 5 ເລກທີ 5 ນີ້ ເມື່ອກີ້ພວກຫຼານວ່າແມ່ນອ້າຍຫຼືເອື້ອຍຫຼືແມ່ນຫຍັງ? ອ້າຍ ອ້າຍ ພາສາອັງກິດວ່າແນວໃດ? Brother. ຄາວນີ້ເວົ້າເບິ່ງດູ Brother. ພາສາອັງກິດວ່າ ອ່ານວ່າ brother brother. ລອງອ່ານພ້ອມນາຍຄູເບິ່ງ brother. ມີຕົວຫຍັງແດ່ຢູ່ນີ້? B R ມີຫຍັງແດ່? O T E H ຮະ? E R ເກັ່ງຫຼາຍ. ບາດນີ້ເລກສຸດທ້າຍແມ່ນເລກຫຍັງ? ເລກທີ 6. ເມື່ອກີ້ພວກຫຼານວ່າແນວໃດ? ເປັນພາສາລາວ ພວກຫຼານວ່າແນວໃດເມື່ອກີ້ນີ້? ເອື້ອຍ ເອື້ອຍ. ພາສາອັງກິດວ່າແນວໃດ? ເບິ່ງຮູ້ແດ່. ບໍ່ຮູ້. ນາຍຄູຈະພາໄປເບິ່ງຄຳສັບ. ຄຳສັບນີ້ກໍຄືເວົ້າເຖິງຄຳວ່າເອື້ອຍ sister. ເອົາ ເວົ້າພ້ອມນາຍຄູ sister sister sister. ເອົາ ຄາວນີ້ລອງເວົ້າເບິ່ງ sister ຄາວນີ້ເບິ່ງ sister sister. ເຮົາມີທີ່ກຽມຫຼາຍທີ່ໃສ່ແວ່ນຕາ. ອັນນີ້ກໍຄືມີຕົວຫຍັງແດ່ໃນ sister ມີຕົວຫຍັງແດ່? S I S T E R. ເກັ່ງຫຼາຍເນາະ. ອັນນີ້ເປັນກິດຈະກຳທີໜຶ່ງທີ່ນາຍຄູຈະພາພວກຫຼານໄປເບິ່ງ. ສະນັ້ນນາຍຄູຈະໃຫ້ພວກຫຼານເບິ່ງຢູ່ໃນນີ້ ແລ້ວນາຍຄູຈະມີຄຳຖາມຖາມພວກຫຼານເດີ. ເຂົ້າໃຈບໍ່? ເຊິ່ງຢູ່ໃນຄຳຖາມທີໜຶ່ງ ນາຍຄູຈະຂຽນໃສ່ກະດານ ແລ້ວພວກຫຼານຕອບຄຳຖາມນາຍຄູເບິ່ງເນາະ. ເປັນ ຄຳຖາມຂໍ້ທີໜຶ່ງເດີ. Who can you see in the picture? Who can you see in the picture? ແປໄດ້ບໍ່ພວກຫຼານ? ແປວ່າ ເຈົ້າເຫັນຂ້ອຍແດ່ຢູ່ໃນຮູບ ຮູບກໍຄືຮູບເມື່ອກີ້ນີ້ ຄູໄດ້ພາພວກຫຼານໄປແມ່ນບໍ່? ສະນັ້ນ ນາຍຄູຈະພາພວກຫຼານໄປອ່ານໃນແຕ່ລະຄຳສັບຢູ່ໃນຮູບນີ້ເນາະ ເຂົ້າໃຈບໍ່? ເຮົາອ່ານສາມເທື່ອແລ້ວ ຈາກນັ້ນນາຍຄູຈະພາພວກຫຼານໄປອ່ານແລ້ວກໍຊີ້ຄຳສັບ ແຕ່ວ່າຢູ່ໃນກິດຈະກຳຕໍ່ໄປເນາະ. ພ້ອມແລ້ວບໍ່ແຕ່ລະຄົນນີ້? ທ້າວນີ້ບໍ່ມີປຶ້ມ ເບິ່ງນຳທ້າວນັ້ນເດີ. ບໍ່ຮູ້ຊື່ທ້າວນີ້ທ້າວນັ້ນນະ ກໍໄປ ດຽວເວລາວ່າອາຈານໄປສອນຈິງໆ ອາດຈະດີກວ່ານີ້ເນາະ. ບັດນີ້ນາຍຄູອ່ານເນາະ ບັດນີ້ໃຫ້ພວກຫຼານເບິ່ງຕາມປຶ້ມ ພວກຫຼານເຫັນບໍ່? ອ່ານໄປຕາມເລກທີ 1 ຮອດເລກທີ 6. ອ້າວ ພ້ອມບໍ່? ເລກທີ 1 ພາສາອັງກິດອ່ານວ່າ ນາຍຄູບໍ່ທັນອ່ານເທື່ອ ຢູ່ແຖວບ້ານເຮົານີ້ ນາຍຄູບອກວ່າໃຫ້ອ່ານຕາມຫຼັງນາຍຄູແມ່ນບໍ່? ແມ່ນ. ຜູ້ໃດອ່ານກ່ອນລະວັງ ເຂົາໃສ່ລະບຽບເດີ ເພາະວ່າໄປຂຽນ 100 ເທື່ອແລ້ວຄຳສັບນີ້. ຟັງນາຍຄູກ່ອນ ນາຍຄູອ່ານແລ້ວຈຶ່ງອ່ານຕາມຫຼັງແມ່ນບໍ່? ເອົາ ໄປເບິ່ງຢູ່ໃນຮູບທີ 1 Death ອ່ານພ້ອມ ອ່ານຕາມຫຼັງນາຍຄູເດີ Death Death Death. ຄຳສັບທີສອງ Baby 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 Baby. ຄຳສັບທີສາມ Mom Mom Mom. ຄຳສັບທີສີ່ ສູນທອນ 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 ສູນທອນ. ຄຳສັບທີຫ້າ Brother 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 Brother. ຄຳສັບສຸດທ້າຍແມ່ນ Sister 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 Sister. ບັດນີ້ເຮົາພວກຫຼານລອງອ່ານເບິ່ງ ແລ້ວນາຍຄູຈະເວົ້າເລກ ແລະ ຕົວເລກ ແລ້ວໃຫ້ພວກຫຼານອ່ານເດີ ເຂົ້າໃຈບໍ່? ເຂົ້າໃຈ. ເລກ 1 ອ່ານວ່າແນວໃດ? Death. ເອົາ ພ້ອມກັນ ໜຶ່ງ Death. ເລກ 2 Baby. ອີກຮອບໜຶ່ງ Baby. Together. Baby. ເລກ 3 Mom. ເລກ 4 ສູນທອນ. ເລກ 5 Brother. ເລກ 6 Sister. ແຕ່ວ່ານາຍຄູ ບັດນີ້ນາຍຄູຈະເວົ້າເປັນພາສາອັງກິດຕົວເລກເດີ ພວກຫຼານກໍເວົ້າໄປຕາມ ຕົວເລກ ຕົວເລກທີ່ນາຍຄູເວົ້າ ເຂົ້າໃຈບໍ່? ເຂົ້າ. One. Death. Two. Baby. Three. Mom. Four. ສູນທອນ. Five. Brother. Six. Sister. Six. Sister. Five. Brother. Four. ສູນທອນ. One. Mom. Three. Mom. Mom. Two. Baby. ເກັ່ງຫຼາຍ. ເຈົ້າຝຶກໃນນີ້ເຮົາຮຽນຫຼາຍໆຄັ້ງເນາະ ຮຽນແລ້ວພວກອາຈານໄປສອນຈິງ ເຂົ້າໃຈບໍ່? ໂອເຄ. ຮຽນພາສາເກັ່ງຫຼາຍ. ແຈ້ງໜ້ອຍໜຶ່ງ ຍັງບໍ່ໄດ້ຟັງໄດ້ບັດ ສຽງຂຶ້ນ ສຽງອໍໂຕ້. ໜ້ານັ້ນບໍ່ຕ້ອງເບິ່ງປຶ້ມເວົ້າ ເບິ່ງຮູບພາບ ເບິ່ງອັນນ່າ ຕົວນີ້ອັນນັ້ນ ຄູຍົກນີ້ແມ່ນຫຍັງ? ລອງເວົ້າເບິ່ງ. Sister. Sister. ໂອເຄ. Brother. ເອົາ ເຫັນບໍ່ ພວກຫຼານ ນີ້ແມ່ນຫຍັງ? ພາສາລາວອ່ານວ່າແນວໃດ? ພາສາອັງກິດ? Brother. ພາສາລາວ? ອ້າຍ. ພາສາອັງກິດ? Brother. ພາສາລາວ? ອ້າຍ. ພາສາອັງກິດ? Brother. ພາສາລາວ? ແມ່. ພາສາອັງກິດ? Mom. ພາສາອັງກິດ? Mom. ພາສາລາວ? ແມ່. ໃຫ້ແຕ່ລະຄົນ ຖ້າຜູ້ໃດໄດ້ຄຳສັບ Dad ຫຼືວ່າພາສາລາວວ່າພໍ່ຫັ້ນນະເນາະ ແມ່ນນາຍຄູຈະໃຫ້ຄົນນັ້ນລຸກຂຶ້ນ ເວລານາຍຄູອ່ານຄຳສັບຄົນນັ້ນຕະຫຼອດ ໃຫ້ຜູ້ລຸກຂຶ້ນຕອບ ເຂົ້າໃຈບໍ່? ແຕ່ວ່າໃນໂປຣແກຣມມີຄຳສັບຫຼາຍໆເດ້ເນາະ. ຈະເປັນພາສາລາວ ແລະ ຈະເປັນພາສາອັງກິດໃຫ້ພວກຫຼານເດີ. ເອົາ ບາດນີ້ແມ່ຄູຈະຢາຍເຈ້ຍນີ້ ຄວາມສະນີຫ້າມເປີດເທື່ອເດີ ຜູ້ໃດເປີດແມ່ຄູຈະໃຊ້ລະບຽບເດີ. ຫ້າມເປີດເດ້ ເປີດລະວັງ ຫ້າມເປີດ ຫ້າມຈັບເທື່ອ. ເທົ່ານີ້ເຮັດໄປຫຍັງ? ອັນນີ້ເປັນໃສ່ຍັງ ໄດ້ນະ ບໍ່ໄດ້ ບໍ່ໄດ້ ຄູເຮົາ ຜູ້ທີ່ໄດ້ຄຳວ່າເປີດ ເອົາພວກນັ້ນເປີດ ເປີດອັນນາເຈ້ຍນີ້ ແມ່ຄູຢາຍໃຫ້ກ່ອນ. ເອົາ ເປີດໄດ້ບໍ່ນີ້? ເປີດໄດ້ແລ້ວຕິ? ເປີດໄດ້. ບັດນີ້ລອງເວົ້າຄຳສັບທີ່ຕົວເອງໄດ້ເບິ່ງດູ ເປັນພາສາອັງກິດ. ຂໍເອົາກຸ່ມນີ້ກ່ອນ. ເອົາ ອັນນີ້ມາເບິ່ງ ເບບີ ສຸນທອນ. ຍົກ ໂອເຄ ເອົາ ນັ້ນບໍ່ໄດ້ນີ້ນະ ໜຶ່ງຄົນ ສອງຄົນ ພໍ່ໃຫ້ແມ່ສຸນທອນ ພໍ່ ໂອເຄ ຈ້າ ສອງ ສາມ ນີ້ບໍ່ໄດ້ບໍ່? ເມື່ອກີ້ລາວກໍຍົກແຕ່ບັດນີ້ປ່ຽນໃຈແລ້ວ. ບັດນີ້ເອົາລົງບັດນີ້ນະ ບັດນີ້ນາຍຄູຈະອ່ານຄຳສັບ ນາຍຄູຈະໃຫ້ພວກນັ້ນອ່ານຄຳສັບ ຄຳສັບໃດ ແລ້ວແມ່ນໃຫ້ທັງສາມຄົນທີ່ໄດ້ໄປຄຳວ່າພໍ່ ເຂົ້າໃຈບໍ່? ທີ່ນາຍຄູຢາຍໄປຫັ້ນນະ ໃຫ້ຕອບເປັນບຸກຄົນເດີ. ສົມມຸດວ່າເທົ່ານີ້ ພວກຫຼານເວົ້າພາສາລາວ ໃຫ້ເທົ່ານີ້ເວົ້າເປັນພາສາອັງກິດ ເຂົ້າໃຈບໍ່? Come stand up, please. Okay, listen. One, two, three. ພ້ອມກັນ ພ້ອມກັນ. U ສັບໄປ ຈານ ຕົວເລັກເລີຍ. U U ຕົວນີ້ເດ້ ຈານ ຕົວນີ້ເດ້ ຈານ ຕົວນີ້ເດ້. G G O G G G O ນີ້ມັນຄື ແມ່ນອາຈານ ແມ່ນ ຄືຈຳວ່າ ເຮົາເຄີຍຄິດເນາະ ຄິດວ່າເຂົາເຈົ້າວ່າ ເວລາເຮົາເວົ້າເນາະ ແລ້ວເຮົາຄິດ ເອີ້ນວ່າໂຟເນຕິກເນາະ ໂຟເນຕິກເປັນຄຳເວົ້າເປັນພາສາອັງກິດຫຍັງວ່າ cat ເຂົາຂຽນພາສາເປັນ cat ນະ ແຕ່ເຮົາຂຽນບາງທີມັນຖືກຮ້ອຍ ແຕ່ເຮົາຈື່ເດ້ອາຈານ ເຮົາເບິ່ງ ໂອ້ ເຮົາສາມາດເວົ້າໄດ້ ອັນນີ້ເປັນການຊ່ວຍຂອງເຮົາ ນີ້ຄືການຊ່ວຍເນາະອາຈານເນາະ ແມ່ນ ເຮັດໄດ້ ແຕ່ຖ້າຜູ້ອ່ານນີ້ເປັນບໍ່ໄດ້ອາຈານ ອ່ານໄປນຳເບິ່ງເລີຍອາຈານເນາະ ເຮົາຂຽນເຮົາເຂົ້າໃຈ ໂອເຄອາຈານ ຝຶກ 2 ນາທີອາຈານ. Okay, listen to. ເອົາບົດທັກສະເລີຍ. ຈຶກ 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 ຈຶກ. ໂອເຄ ທຸກຄົນເນາະ ໂອເຄ ອັນຕໍ່ໄປຄືຜູ້ໜຶ່ງເນາະ ບິກ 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 ແປວ່າ ເຈ້ຍເນາະ ເຈ້ຍ ເຈົ້າຂອງ ເຈົ້າຂອງ ລໍ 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 ຂ້າມຫ້ວຍວັນທີ 20 ວັນທີ 20 ທ່ອນໄມ້ ທ່ອນໄມ້ ແມ່ນຫຍັງນະ? ອ່ານວ່າ ລໍ ແປວ່າ ທ່ອນໄມ້ ທ່ອນໄມ້ ຕົບມືເຊີຍກັນ. ນີ້ແມ່ນຮູບເນາະ ຮູບພາບຈະແປນະອາຈານເນາະ ອ່ານວ່າ ເລ ຄຳທີໜຶ່ງ ເລ ພ້ອມກັນ ເລ ຕໍ່ໄປ ເລ ລິບ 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 ຕໍ່ໄປ ລໍ ຄຳທີໜຶ່ງ ລໍ ວັນມໍ ລໍ ຕໍ່ໄປ ລໍ ອີກຄັ້ງ ລໍ ຕໍ່ໄປ ແຟນ ຄຳທີໜຶ່ງ ແຟນ ແຮງໆ ແຟນ ຕໍ່ໄປ ແຟນ ອີກຄັ້ງ ແຟນ ຕໍ່ໄປ ອອກ ເກັ່ງ ອອກ ຄຳທີໜຶ່ງ ອອກ ຕໍ່ໄປ ຟັນ ອີກຄັ້ງ ຟັນ ຕໍ່ໄປ ແບກ ເກັ່ງ ແບກ ວັນມໍ ແບກ ຕໍ່ໄປ ບິນ ເກັ່ງ ບິນ ຕໍ່ໄປ ແບກ ຕໍ່ໄປ ບິນ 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 ໃສ່ໃສ່ສີຫຼາຍເນາະ. ຮອດຫຍັງ? ເຂົາເຈົ້າເປັນຫຍັງອັນນີ້? ຮອດ ຮອດ ມີຮ້ອນ ລະມີເຫື່ອອອກເນາະ ລະມີແບບນີ້ ບໍ່? ເມື່ອກີ້ ມື້ເຊົ້າຮຽນສຽງ ຕົວຫຍັງ? ເຮັດ ຕົວຫຍັງ? ເຮັດ ຕົວເຮັດ ແມ່ນຕົວເຮັດ ເຮັດ ເຮັດ ເຂົາເຈົ້າເຮັດອັນໃດນີ້? ແມ່ນບໍ່? ສະນັ້ນ ອັນນີ້ແມ່ນຄຳສັບວ່າ ຮ້ອນ ພາສາອັງກິດເວົ້າວ່າ ໂອ້ very good ອັນນີ້ແມ່ນບໍ່ອາຈານ? ຮອດ ແມ່ນ ຮອດ ຮອດ ຢ່າລືມຕົວ T ເຮົາຮຽນມາແລ້ວ ອອກສຽງວ່າ ຮອດ ຮອດ ໂອເຄ ຟັງສຽງຂ້າພະເຈົ້າກ່ອນເນາະ ຮອດ ຮອດ ເອົາ ບໍ່ຕ້ອງປິ່ນມາເບິ່ງເດີ ບໍ່ຕ້ອງປິ່ນມາເບິ່ງເດີ. ເອົາເລີຍ ເອົາເລີຍ ປ້ຳ ອາຈານຢ່າເບິ່ງເດີ ຂຶ້ນໝໍ້ລະກໍໄດ້ວັນ ໄກ່ຫຼາຍ ຢາກໄປຫາ ເມົາກາເຟຢູ່ເດ້ ວັນ ເມົາກາເຟຢູ່. ເອົາເລກຊິອອກມາເດີ. ຈານຄຳແລກ rock rock ສອງ ແຕ່ຍັງໃຫ້ສອງ ເອົາແຄ່ໄດ້ຫ້າ ມາຈ້າ ເລືອກເປັນກຸ່ມ ເລືອກຄົນລະກຸ່ມ. ອັນນີ້ກໍບໍ່ຊ່າງເລືອກກໍໄດ້ ເພາະວ່າເຖິງຊິເຈົ້າເລືອກກໍໄດ້. ຢ່າປາກເດີ ໃຫ້ມັນຂຶ້ນເທິງໜ້ອຍໜຶ່ງກ່ອນ ເຫັນບໍ່? ຕື່ນເຕັ້ນແລ້ວເນາະ. ເອົາສູ້ ໜຶ່ງ ສອງ ສາມ ຮອກ. ເທິງ ກະນັ້ນ ອັນນີ້ມັນຕ້ອງຕັ້ງໄວ້ກ່ອນເນາະ. ເອົາ ແຄບແລ້ວ ແມ່ນ ໄປໄດ້ ດຽວພາໄປ ເອົາ ຄູ່ຕໍ່ໄປ ຄູ່ຕໍ່ໄປ ອາຈານເຂົາວ່າຫຍັງ? ຕ້ອງງານຫຍັງນະ? ເອົາລະ ອາຈານ ຜູ້ໜຶ່ງເນາະ. ນີ້ກໍປາດມາຕູ້ໄດ້ ແນວພວກໄດ້. ປິ່ນຫຼັງອາຈານ ປິ່ນຫຼັງໃສ່ກະດາດ ປິ່ນຫຼັງໃສ່ກະດາດ. ເສື້ອເຮັດແທ້ເສື້ອ ແລ້ວ ແຟນ ພັດລົມ ເລັບ ເລັບ. ປິ່ນມາ ປິ່ນມາ ໄປກະດານ. ຄືກັນ. ອ້າວ. ຄະແນນ 8 ກັບ 3 ກະໄດ້ພາຊະນະ ແຕ່ວ່າແມວນ້ອຍກວ່າເສືອ ຊະນະເສືອໄປແລ້ວ. Go down, go up, go round, down and free. ໂອເຄ. ອາຈານລອງເວົ້າອັນນີ້ມາດູ ອາຈານ. Go around, go around, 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 around. ໄວຂຶ້ນ ອາຈານ ໄວຂຶ້ນ. ບໍ່ດີ ບໍ່ດີ. ເອົາ ເຊີນກັນ ກຸ່ມສີ່. ກຸ່ມສອງ ເອົາ ອາຈານ. ເຈົ້າມາພີ້ ເຈົ້າມາພີ້ ເຈົ້າຜູ້ອອກສຽງ. ຈານຈ່ອຍຫົວໜ້າທີມຕິ. ວ່າຈານຈ່ອຍແນວມ່ວນນະ. ໄວໆ ນະ. ໂອ້ ເປັນຈັງຫວະເນາະ. ວັນນີ້ເດີ ໄວໆ. ໂອເຄ ຜ່ານຄັບ ຕົບມືຊົມເຊີຍ. ຊ້າໆ. ໄວຂຶ້ນ ໄວຂຶ້ນ. ນີ້ ອາຈານທຳປະກອບນີ້. ເອົາເຕີມ ເຕີມ ເອົາເຕີມ ເອົາເຕີມ. ອາຈານ ອາຈານ ຢ່າທຳຕິ. ເຊື່ອມາເລີຍອາຈານ ຈະທຳປະກອບນະ. ໄວຂຶ້ນ ໄວຂຶ້ນ. ນີ້ທີ່ອາຈານຊິເບິ່ງຢູ່ນີ້ ນີ້ ເປັນ audio track ເປັນ audio track ໃສ່ອາຈານ ເອົາບົດເລື່ອງອາຈານໃສ່ ທາງລຸ່ມນີ້ແມ່ນ ທາງລຸ່ມນີ້ຈະເປັນ ເພາະວ່າກິດຈະກຳເຈົ້າຕັ້ງໄວ້ເອງ. ເອົາແຕ່ ແລະ ການປະເມີນ ການອອກສຽງຕົວອັກສອນ ແລະ ຄຳສັບຕາມສຽງ C E H D M ແລະ R. ສາທິດການສອນຫົວໜ່ວຍທີ 3 ບົດທີ 10 ທັກສະການເວົ້າ. ສົນທະນາເທັກນິກການສອນ Listen and Match Talk ແລະ ການປະເມີນ. ການອອກສຽງຕົວອັກສອນຄຳສັບ Q G U L F ແລະກະ B. ສາທິດການສອນຫົວໜ່ວຍທີ 3 ບົດທີ 11 ທັກສະການຂຽນ. ສົນທະນາເທັກນິກການສອນ Say and Sound Trace the Letter Copy the Letter Find the Letter ແລະກະການປະເມີນ. ວິທີການສອນພາສາອັງກິດ ສະບັບປັບປຸງໃໝ່ ຊັ້ນປະຖົມສຶກສາປີທີ 3 ສາມາດສອນ ແລະ ຖ່າຍທອດຄວາມຮູ້ໃຫ້ນັກຮຽນຂັ້ນ ປ.3 ໄດ້. ທີສອງ ຜູ້ເຂົ້າຮ່ວມມີຄວາມຮັບຮູ້ເຂົ້າໃຈກ່ຽວກັບການນຳໃຊ້ເຕັກນິກການສອນພາສາອັງກິດ. ທີສາມ ຄູສອນ ຄູປະຈຳການສອນຂັ້ນ ປ.3 ສາມາດແຕ່ງບົດສອນ, ນຳໃຊ້ອຸປະກອນ ແລະ ສາມາດນຳໄປສອນໃນຕົວຈິງໄດ້. ຫົກ ກໍ ຜົນການປະເມີນກ່ອນການຝຶກອົບຮົມເນາະ ການວັດລະດັບຄວາມເຂົ້າໃຈພາສາອັງກິດຂັ້ນ ປ.3 ມີໃນນີ້ເນາະ. ລະດັບເກັ່ງມີ 26 ກວມ 52 ເປີເຊັນ. ລະດັບກາງ 17 ກວມ 34 ເປີເຊັນ, ອ່ອນ 7 ກວມ 12 ເປີເຊັນ. ໂຕນີ້ຖືວ່າກ່ອນການຝຶກອົບຮົມເນາະ ເພິ່ນປະເມີນອອກມາແນວນີ້. ບາດນີ້ພາຍຫຼັງການຝຶກອົບຮົມ ບາດນີ້ ຫົກ ຂໍ້ ຜົນການປະເມີນຫຼັງການຝຶກອົບຮົມ ການວັດລະດັບຄວາມເຂົ້າໃຈພາສາອັງກິດ ປ.3 ຜົນອອກມາດັ່ງນີ້ ເກັ່ງ 49 ທ່ານ ກວມ 98 ເປີເຊັນ, ກາງ ໜຶ່ງທ່ານ ກວມ 2 ເປີເຊັນ, ອ່ອນຖືວ່າບໍ່ມີເນາະ ຖືວ່າຜົນການຮຽນໄດ້ດີ. ສະແດງວ່າໄປຢູ່ທ່ານ ນັກທ່ອງທ່ຽວຕ່າງປະເທດມາແລ້ວ ຖືວ່າສະປີກນຳໄດ້. ເຮົາກໍບໍ່ໄດ້ເປັນປະຫວັດສາດທີ່ວ່າມາຝຶກອົບຮົມທົ່ວເມືອງເນາະ ກໍມີແຕ່ໂຄງການຂອງ ສ ຄຳຫວັງ ຈຳນວນທີ່ແຕ່ລະບ້ານທີ່ໄດ້ເພິ່ນຮັບຜິດຊອບຂອງໂຄງການນັ້ນ ຈຳເປັນມື້ນີ້ເພິ່ນກໍໄດ້ຕົກລົງເຫັນດີ ເອົາແຕ່ລະຄູອາຈານສອນ ປ.3 ທົ່ວເມືອງມາຝຶກອົບຮົມຄັ້ງນີ້ ຂ້າພະເຈົ້າກໍຮູ້ສຶກດີໃຈຫຼາຍ. ການຝຶກອົບຮົມຄັ້ງນີ້ ພາສາອັງກິດນີ້ແມ່ນເຮັດໃຫ້ຄູເຮົາເນາະ ຄູເຮົາໄດ້ບົດຮຽນອັນໃໝ່ ເວົ້າລວມແລ້ວໄດ້ບົດຮຽນອັນໃໝ່ ເພາະວ່າດຽວນີ້ປະເທດຊາດພວກເຮົາກຳລັງພັດທະນາ ແລະ ນຳໃຊ້ເຕັກໂນໂລຢີ. ຄັນຖ້າວ່າພວກເຮົາບໍ່ຮູ້ພາສາອັງກິດເນາະ ມັນກໍຈະຫຍຸ້ງຍາກ. ຂ້າພະເຈົ້າຄິດວ່າ ການນຳພວກເຮົາຫັ້ນນະ ມານີ້ກໍຜູ້ອຳນວຍການໂຮງຮຽນກໍມີຢູ່ພື້ນຖານນະເນາະ ຜູ້ໜຸ່ມກໍມີ ຜູ້ແກ່ກໍມີ ຜູ້ອາວຸໂສກໍມີ ກໍຫຼາຍປະສົບປະການ ຈັ່ງຊັ້ນຈັ່ງຮຽກຮ້ອງມາດັ່ງ ສ່ວນຫຼາຍກໍຜູ້ໜຸ່ມນ້ອຍຫັ້ນແຫຼະເນາະ ຢາກໃຫ້ບຸກບືນ ຜ່ານຜ່າອຸປະສັກຄວາມຫຍຸ້ງຍາກກ່ຽວກັບພາສາອັງກິດ ຄົ້ນຄວ້າຮ່ຳຮຽນ. ເພິ່ນກໍຍັງໄດ້ເວົ້າວ່າເນາະ ດຽວນີ້ນະ ຖ້າເປັນພະນັກງານການນຳໃດໜຶ່ງ ຕ້ອງໃຫ້ຮູ້ພາສາອັງກິດ ຫຼືວ່າພາສາອື່ນໆເນາະ ເພາະວ່າພາສາອັງກິດເປັນພາສາຕົ້ນຕໍພື້ນຖານ ເພາະວ່າກຸ່ມອາຊຽນພວກເຮົາກໍລົງເປັນພາສາອັງກິດເນາະ. ແຕ່ພວກເຮົາກໍມີຄວາມມຸ່ງຫວັງໄວ້ ຜູ້ໜຸ່ມຜູ້ນ້ອຍຫັ້ນນະ ຮ່ຳຮຽນກ້າວໜ້າໄປ. ຄັນຖ້າວ່າເຮົາເກັ່ງພາສາອັງກິດ ອະນາຄົດແມ່ນພວກເຈົ້າຫັ້ນແຫຼະເນາະ ເລື່ອງໄອທີ ໄອເອີຍຫັ້ນນະ ເລື່ອງເຕັກນິກເນາະ ເພາະວ່າຜູ້ເຖົ້າກະຍັງ 2-3 ປີ ຢ່າເຍີບໍ່ໄດ້ເນາະ ຈຳເປັນອັນນັ້ນນະເນາະ. ອັນນີ້ຢາກຝາກຄວາມຫວັງຄືແນວນັ້ນ. ທ້າຍທ້າຍນີ້ ໃນນາມຂ້າພະເຈົ້າກໍຂໍກ່າວປິດກອງປະຊຸມຝຶກອົບຮົມພາສາອັງກິດຊັ້ນ ປ.3 ນັບແຕ່ວິນາທີນີ້ເປັນຕົ້ນໄປ. ຂໍຂອບໃຈ.